ແລງໆ ຈັກໜ້ອຍ. ລຸງອາເກັບບລັອກມ້ຽນພີ່ນ້ອງເອີຍເນາະ ມັນສະມັນຊາຍເນາະ. ຍັງບໍ່ໄດ້ສະບາຍດີເລີຍເນາະ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ມື້ນີ້ກໍມາພົບພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍເນາະ. ພໍ້ກັນຢູ່ທີ່ຊ່ອງຢູທູບບ່າວນິວແຊນແນວເດີພີ່ນ້ອງເດີເນາະ. ມາມື້ນີ້ບ່າວນິວກະນີ້ແຫຼະ ລົງມາທາງບ້ານທາງເຮືອນລຸງອາດເນາະພີ່ນ້ອງເນາະ. ມື້ວານນີ້ບໍ່ໄດ້ເຂົ້າມາໝົດມື້ພີ່ນ້ອງເອີຍເນາະ ຕິດບັນຫາຢູ່ວ່າຝົນຕົກໝົດມື້ພີ່ນ້ອງເອີຍເນາະ. ມື້ວານນີ້ ປ້າ ລິນໝົດມື້ເລີຍພີ່ນ້ອງເອີຍ ເຊໂນ ຢູ່ໃສກໍໜ້າຈະຕົກຄືກັນແຫຼະພີ່ນ້ອງ. ມື້ວານນີ້ພາຍຸເຂົ້າ ພາຍຸເຂົ້າແຮງພີ່ນ້ອງເນາະ ໜ້າຈະຕົກຄືກັນໝົດທຸກບ່ອນພີ່ນ້ອງເນາະ. ວານນີ້ຄືວ່າໄປເບິ່ງຄລິບທາງອ້າຍເພິ່ນ ອ້າຍຕຽງພີ່ນ້ອງເອີຍ ຢູ່ທາງໃຕ້ກໍຖືວ່າຕົກພິລຶກພິໂລເນາະພີ່ນ້ອງເນາະ. ອັນນີ້ກໍເບິ່ງຄລິບເພິ່ນ ໂຫດຫຼາຍອີ່ຫຼີພີ່ນ້ອງ. ແລະ ຢູ່ທາງບ້ານທາງເຮືອນລຸງອາດພີ່ນ້ອງ ຊ່າງບໍ່ມາມື້ນີ້ພີ່ນ້ອງເນາະ ເພິ່ນໜ້າຈະຢ້ານຝົນຕົກ ກໍເລີຍບໍ່ມາພີ່ນ້ອງເນາະ. ລຸງອາດເພິ່ນກໍຈັກເຮັດຫຍັງພີ່ນ້ອງເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ ຈະເພິ່ນເຮັດຜູ້ຊ່າງດຽວເພິ່ນນັ້ນແຫຼະພີ່ນ້ອງເນາະ. ເອົາ ມື້ນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ ຫຼືວ່າຢູ່ຝັ່ງລາວຝັ່ງໄທເນາະພີ່ນ້ອງເນາະ ຫຼືວ່າຕ່າງປະເທດພີ່ນ້ອງເອີຍ ຍິນດີຕ້ອນຮັບໝົດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ເພິ່ນໄຖນາແລ້ວພີ່ນ້ອງເອີຍ ໄຖຮຸດໄຖນາພີ່ນ້ອງເອີຍເນາະ. ນ້ຳເຕັມໄຮ່ເຕັມນາພີ່ນ້ອງເອີຍເນາະ. ເບິ່ງທາງຫຼັງ ບັນຍາກາດທາງຫຼັງພີ່ນ້ອງເອີຍເນາະ ຈົນຖ້ວມພີ່ນ້ອງເອີຍ. ອັນນີ້ຈົນໄດ້ຂີ່ລົດຈັກມາພີ່ນ້ອງເນາະ ຫົນທາງມາບໍ່ໄດ້ພີ່ນ້ອງເອີຍເນາະ ລົດບ່າວນິວມາບໍ່ໄດ້ ເປື້ອນແຮງພີ່ນ້ອງເອີຍເນາະ. ໄປເບິ່ງລຸງອາດເພິ່ນເຮັດຫຍັງເນາະພີ່ນ້ອງເນາະ. ຕັດພາບມາບັດນີ້ກໍມາພໍ້ກັບລຸງອາດເນາະພີ່ນ້ອງເນາະ. ໂອ້ ບໍ່ໄດ້ຢູ່ບໍ່ໄດ້ເຊົາໄດ໋ເພິ່ນກະເນາະພີ່ນ້ອງເນາະ. ໂຕ ມື້ວານເປັນຈັ່ງໃດ ຢູ່ນີ້ຝົນຕົກບໍ່ລຸງອາດ? ຕົກເບິດມື້ເລີຍ ເບິດມື້ເລີຍ. ມີຄົນເຂົ້າມາຫາບໍ່ວານນີ້? ມີນ້ອງກັດໄຊຄົນດຽວ. ແຂ່ງຝົນມາເລີຍເພິ່ນກໍໄດ້. ເພິ່ນມາຕອນແລງໆ ຈັກໜ້ອຍ. ລຸງອາດເກັບບລັອກມ້ຽນພີ່ນ້ອງເອີຍເນາະ ມັນສະມັນຊາຍເນາະ. ຍັງບໍ່ໄດ້ສະບາຍດີເລີຍເນາະ. ໂດຍ ສະບາຍດີລຸງອາດເນາະ. ບ່າວນິວເດີ ສະບາຍດີເດີ ໂດຍ FC ບ່າວນິວເດີ ຜູ້ໃຫຍ່ໃຈດີທຸກທ່ານເດີ. ເກັບບລັອກໄວ້ເນາະພີ່ນ້ອງເນາະ ຝົນຕົກມາກໍພໍດີແໜ້ນພື້ນກໍໄດ້ເນາະພີ່ນ້ອງເນາະ. ພໍດີມັກນ້ຳເລີຍ. ໂດຍ ພໍດີມານ້ຳ ພໍດີແໜ້ນ. ໄດ້ຊ່າງບໍ່ມາບໍ່ລຸງອາດມື້ນີ້? ບໍ່ເຫັນມາເລີຍເດ້. ບໍ່ເຫັນມາເລີຍມື້ນີ້ ເພິ່ນໜ້າຈະຢ້ານຟ້າຢ້ານຝົນແຫຼະເນາະ ເພິ່ນຍັງບໍ່ມາເນາະ. ຢ້ານຝົນນີ້ແຫຼະ. ເພິ່ນກໍຢ້ານຝົນຕົກ ຢ້ານກໍ່ຂຶ້ນແຫຼະ ຝົນຕົກລົງມາແລ້ວ ປາດໂທ້ ພີ່ນ້ອງເອີຍເນາະ ຖະຫຼົ່ມທະລາຍເລີຍ. ເສຍຫາຍຫຼາຍແສນແຫຼະ ປູນແຮງບໍ່ມີຊ້ຳ. ຫຼາຍ ປູນແຮງໝົດຢູ່ ເຫຼືອເຈັດສອບບໍ່ປູນ? ເຫຼືອປູນຂຽວຫົກສອບ ປູນແດງສອບເຄິ່ງ. ເຫຼືອເຈັດສອບເຄິ່ງ. ມື້ນີ້ມີໃຜເຂົ້າມາແລ້ວມື້ນີ້? ມີບ່າວຈິດ ບ່າວພັດໄຊ ແລ້ວກໍບ່າວນິວນີ້ລະ. ບ່າວຈິດກໍມາ. ບ່າວຈິດບ້ານໂຄກເດ້. ເພິ່ນຂີ່ລົດຫຍັງມາ? ລົດຈັກ. ຈິດບ້ານໂຄກ. ໂຕເພິ່ນຂີ່ລົດໃຫຍ່ຫາບໍ່? ໂຕອັນເພິ່ນຂີ່ລົດວີໂວ້ ບໍ່ ອັນນັ້ນຈິດອຸທຸມພອນ. ໂຕນັ້ນຈິດອຸທຸມພອນ ນີ້ຈິດບ້ານໂຄກ. ບໍ່ເຄີຍເຫັນ ບັດນີ້ຈິດບ້ານໂຄກ. ມາສາມຄົນເນາະມື້ນີ້ເນາະ. ໂດຍ. ເກັບບລັອກ ລຸງອາດເກັບບລັອກພີ່ນ້ອງເນາະ. ຊ່າງກໍບໍ່ມາເນາະພີ່ນ້ອງເນາະ ມື້ນີ້ເນາະ. ມາກໍ ຊ່າງເພິ່ນຊິເທຄານເດ້. ເກັບໄວ້ໝ່ອງດຽວກັນ ໃຫ້ເພິ່ນທຳງານສະດວກ ສະດວກສະບາຍ. ເພິ່ນຊິເທຄານແລ້ວເຈົ້າເກັບມ້ຽນໃຫ້ເພິ່ນ ເພາະມັນແປນເນາະ. ໂດຍ. ພີ່ນ້ອງເນາະ ເຂົ້າແບບແລ້ວນີ້. ກິນເຂົ້າກິນນ້ຳແລ້ວບໍ່ລຸງອາດ? ກິນແລ້ວ ເຂົ້າເຊົ້າກິນແລ້ວ. ກິນກັບຫຍັງ? ກິນກັບປາແດກ. ກິນກັບປາແດກ. ເຮັດແນວໃດປາແດກ? ກິນກັບປາແດກ ຈ້ຳເລີຍບໍ່? ຊື່ໆນີ້ແຫຼະ. ອໍ ພີ່ນ້ອງເອີຍ ກິນພໍຕົວເຂົ້າລົງທ້ອງ. ບໍ່ມີຂອງກິນເລີຍບໍ່? ບໍ່ມີແນວກິນ. ຕອນເພນໄດ້ມີແລ້ວບໍ່ແນວກິນ? ຕອນເພນມີແລ້ວ. ກິນກັບຫຍັງຕອນ ເພນ? ໃສ່ຊື້ມາໃຫ້. ໂອ້ ໂດຍ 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 ກໍຍັງບໍ່ມີແລ້ວຊິອອກໄປຊື້ໃຫ້ຊັ້ນດອກ. ເຂົ້າມາຮອດເພນແລ້ວຊິເອົາມາໃຫ້. ຄືວ່າເຮືອນບ່າວນິວກໍຢູ່ໃນຄືກັນພີ່ນ້ອງເອີຍເນາະ. ຊິຊື້ກັນພຸ້ນແຫຼະ ອອກໄປນອກທາງພຸ້ນ ບ່າວນິວກໍເທີນແລ່ນລົງມາເບິ່ງກ່ອນວ່າເປັນຈັ່ງໃດກໍໄດ້. ທາງບ້ານສາວພອນຢູ່ທາງພະລານແຮ່ງຊິບໍ່ເວົ້າແລ້ວເນາະ ຝົນຕົກແບບນີ້ເນາະ. ບໍ່ວ່າ ຖ້ວມໝົດ ມື້ນັ້ນເຮົາໄປກໍຍັງເກືອບຖ້ວມ ມື້ນີ້ຫາຖ້ວມແນ່ນອນ ມື້ນີ້ຈັ່ງໃດກໍໄດ້ ຫົນທາງຂາດແນ່ນອນ. ມື້ນັ້ນເຮົາໄປເກືອບຫົນທາງຂາດມື້ນະ ເຫຼືອພໍດີລົມລົດ. ອັນຢ້ານກໍພໍແລ້ວ ຢ້ານເຂົ້າໄປແລ້ວອອກບໍ່ໄດ້ມື້ນະ. ດິນລົມບໍ່? ບໍ່ ບໍ່ແມ່ນດິນລົມ ຫົນທາງນ້ຳມັນຖ້ວມຄັນນານະ ຫົນທາງລະຢູ່ກາງຄັນນາ ຕັດຄັນນາໄປຫັ້ນນະ. ໂອ້ ມາລົດຖ້ວມຄັນນາ ລະຖ້ວມທາງເລີຍບາດນີ້. ຫົນທາງມັນກໍຢາກໝຸ່ນແດ່ຫັ້ນແຫຼະເນາະ. ນ້ຳມັນເຊາະເດ້ລຸງອາດ. ເພິ່ນລົງໄຮ່ລົງນາບໍ່ໄດ້ເວົ້າເລີຍດຽວນີ້. ກໍມີໄຮ່ມີນາຄືເພິ່ນເດ້ເນາະ. ລຸງອາດນະບໍ່ ເຮັດໄດ້ຫຼືບໍ່ລຸງອາດ? ນາບ່າວນິວກໍຍັງບໍ່ໄປເບິ່ງເລີຍພີ່ນ້ອງເອີຍເນາະ ຈັກເປັນຈັ່ງໃດລະ ຈັກເພິ່ນເຮັດຮອດໃສລະ. ບ່າວນິວກໍເຮັດນາບໍ່? ບໍ່ນະ ມີແຕ່ແມ່ພໍ່ເຖົ້າອີ່ຫຍັງຫັ້ນແຫຼະ. ເພິ່ນຈ້າງເຂົາເຮັດດອກ ອັນນັ້ນກໍໄດ້. ນາບໍ່ຢູ່ທາງໃດ? ທາງບ້ານພີນ ຕິດກັບບ້ານໂຄກ ໃກ້ບ້ານບໍ່ຕຽງຫັ້ນແຫຼະ ໃກ້ບ້ານເຂົາອ້າຍເພິ່ນນັ້ນແຫຼະ. ແລ້ວລຽບຮ້ອຍ ຢາມັນຕົວຢູ່ຂ້າງໃນເນາະ. ເອີ ເພິ່ນຂອດ ປາດໂຕ ລຸງອາດ ຍັງນີ້ຊິເຕັມເລີຍນີ້ຫາ. ເຕັມ. ປາດໂຕ ພີ່ນ້ອງເອີຍ. ມັນຂຶ້ນບໍ່ແມ່ນງ່າຍ. ມັນບັດມື້ເຮົາຊິໃຊ້ ມັນບໍ່ໄດ້ເວົ້າແລ້ວນີ້ເນາະ. ນ້ຳໃຫ້ນາມັນລົງ ມັນກໍລົງຄືກັນ ເພາະມັນກໍສ່ຳນ້ຳໃຫ້ນາ. ເອີ ຄືແນວນີ້ເນາະ ຝົນຕົກໃສ່ບໍ່ ຫຼືວ່າມັນຕັ້ງຂຶ້ນມາເອງມັນ? ຕັ້ງຂຶ້ນມາ. ເອົາ ເວລາບັດໄປແລ້ວເຮົາອັນ ນ້ຳມັນຊຶມລົງໄປນີ້. ໄປແລ້ວບັດເຮົາອັນນັ້ນເດ້ຊະລຸງອາດ ບັດເຮົາຊິໃສ່ ເວົ້າງ່າຍໆ ກໍຕົວທີ່ເຮົາຖ່າຍອອກໄປຫັ້ນ ມັນບັດຍາມຝົນຊິບໍ່ຂຶ້ນມາແບບນີ້ອີກບໍ່? ກໍຂຶ້ນແບບນີ້ແຫຼະ. ມັນຊິບໍ່ຖ້ວມບໍ່? ຈັກແລ້ວ ອັນນີ້ກໍຍັງບໍ່ຮູ້ຄືກັນ. ໂອ້ ລຸງອາດກໍບໍ່ຮູ້. ມັນອີ່ມນ້ຳແລ້ວເປັນແນວນີ້ເນາະບາດນີ້. ບັດເຮົາອັນນັ້ນມັນກໍຖ້ວມແລ້ວ ມັນເປັນແບບນີ້. ອັນນີ້ກໍນ້ຳໃນໄຮ່ນາພີ່ນ້ອງເອີຍ ອັນນີ້ກໍແຊງ ລະດັບມັນສ່ຳກັນເລີຍເນາະ ລະດັບນ້ຳເນາະ. ແມ່ນ ນ້ຳໄຮ່ນາແລ້ວມັນໄຫຼເຂົ້າມາ ມັນຊຶມມາເປັນລະດັບນ້ຳ ແຕ່ຢູ່ຂ້າງໃນທົ່ງນານີ້ຫາ ມັນລົ້ນໝົດແລ້ວນ້ຳເນາະ. ໂດຍ. ມັນເລີຍຊຶມເຂົ້າມາພີ້ບາດ. ຄັນນ້ຳໄຮ່ນາມັນບົກ ມັນກໍບົກລົງຄືກັນ. ເນາະ ເຕັມເລີຍພຸ້ນ. ໂທ້ ເບິ່ງບັນຍາກາດທົ່ງນາເນາະພີ່ນ້ອງເນາະ. ຝົນຕົກມື້ດຽວນ້ຳຖ້ວມແຊະ ພີ່ນ້ອງເອີຍເນາະ. ມື້ໜຶ່ງບໍ່ລຸງອາດມັນຕົກ? ຄືນໜຶ່ງກັບມື້ໜຶ່ງ. ຄືນໜຶ່ງກັບມື້ໜຶ່ງເນາະ ຕົກພິລຶກພິລ່ຳອີ່ຫຼີ. ຄືມັນຕົກຕອນ 4 ໂມງຄືມື້ນີ້. 4 ໂມງແລງອີກ ບໍ່ມັນຈຶ່ງເຊົາ. ເບິດຄືນຈົນຮອດ 4 ໂມງ 4 ໂມງມື້ໃໝ່ຈັ່ງວ່າໄດ້ເຊົາ. 24 ຊົ່ວໂມງເລີຍຕົກ ພິລຶກໂພດໂພ ພີ່ນ້ອງເອີຍ. ແບບບໍ່ມີເຊົາເລີຍນະເນາະ ຕົກເນາະ. ໂດຍ ຄັນວ່າຊິຫ້ວຍກໍຫ້ວຍແບບຍິບຄ່ອຍໆເນາະ ບໍ່ມີແບບເຊົາ. ຫາຍໃຈມາແລ້ວກໍເອົາໃໝ່. ເອົາໃໝ່ ອ້າອີກບາດນີ້. ໂອ້ ຝົນປີນີ້ຄືດີແທ້. ແມ່ນ ປີນີ້ ໂອ້ ບໍ່ໃຫ້ເວົ້າເລີຍຝົນ ຍອມຮັບ. ສົມມະມ່ວງຫຼາຍຢູ່ເນາະ. ແມ່ນ ໝາກລຳໄຍກໍຫຼາຍ ທຸກຢ່າງນະ ຊິເປັນແບບຜົນລະໄມ້ນີ້ຫຼາຍຂະໜາດດຽວນີ້. ໂດຍ. ໝາກມ່ວງກໍດຽວນີ້ຍັງກິນບໍ່ໝົດຊ້ຳ ປົ່ງໃໝ່ອີກກໍມີດຽວນີ້. ໂອ້ ສາມລະດູ. ຈັກລະດູກໍບໍ່ຮູ້ ໝາກມ່ວງຫຍັງ ມັນປົ່ງໃໝ່ແຫຼະພີ່ນ້ອງເອີຍ. ບາດນີ້ເຫັນໃນສວນອັນສາວຝົນໂຕທີ່ບາດນີ້ຖ່າຍວານນີ້ພີ່ນ້ອງເອີຍ ໂຕປົ່ງໃໝ່ກໍມີພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍ. ໝາກມ່ວງໂຕອັນໃຫຍ່ໆ ອັນເຫຼືອງໆ ນີ້ກໍປົ່ງອີກແລ້ວ ກຳລັງຊິສຸກ. ກາຍເປັນໝາກມ່ວງສາມລະດູເລີຍເນາະ. ຄືວ່າຕອນກີ້ເປັນໝາກມ່ວງຕົ້ນ ໝາກມ່ວງຫຍັງທຳມະດາ ມາບັດນີ້ເປັນສາມລະດູເລີຍພີ່ນ້ອງເອີຍເນາະ ປົ່ງຕະຫຼອດ. ເບື້ອງນີ້ແຫຼະຍັງບໍ່ໄຖເນາະ ເບື້ອງນີ້ເນາະ ລຸງອາດເນາະ. ອັນນີ້ເພິ່ນມາແລ້ວເດ້ ໄຖມື້ນີ້ແຫຼະ. ມາແລ້ວບໍ່? ລົດໄຖເພິ່ນເພ. ອັນນີ້ລົດໄຖ ເລີ່ມໄຖມື້ນີ້ແຫຼະ. ເພິ່ນໄຖແລ້ວບໍ່ ໄຮ່ໂຕເຮົາຂຸດອັນນີ້ຫະ? ໄຖແລ້ວ. ໄວເນາະ. ໄຖແລ້ວ. ໄຖວານນີ້ບໍ່? ໄຖມື້ຊືນນີ້. ບັດດິນເຮົາບໍ່ພໍກໍເອົາຢູ່ໃສເດ້ບັດນີ້? ຈະໄດ້ລຸງອາດຂຸດເຂົ້າມາໄວ້ຢູ່. ຈະຂຸດເຂົ້າມາໄວ້ນຳເນາະ. ອ້າວ ພີ່ນ້ອງເອີຍ ບັດນີ້ກໍຊິໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ດຽວເປັນຈັ່ງໃດຈຶ່ງອັບເດດໃຫ້ເບິ່ງເນາະພີ່ນ້ອງເນາະ ຊ່າງຊິມາບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ບັດນີ້ກໍຊິຂໍຕົວຈົບຄລິບກ່ອນເດີພີ່ນ້ອງເດີ ແລ້ວກໍສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສະບາຍດີເດີ.